ເດີ ຄົນທີ່ບໍ່ມັກໃຫ້ທານນີ້ທຸກໄດ໋. ຄົນມັກໃຫ້ທານນີ້ຄົນລວຍ ຄົນຮັ່ງຄົນມີ ມັກໃຫ້ທານນີ້ລະແກະ. ຄົນມັກໃຫ້ທານ ຄົນມີເມດຕາເດ້ ຄົນມີເມດຕາເດ້ ຄົນມັກໃຫ້ທານເດ້. ຄົນມັກໃຫ້ທານໄປສູ່ສຸຄະຕິ ຄົນມັກໃຫ້ທານໄປສູ່ສຸຄະຕິ ສຸຄະຕິ ໄປສູ່ຄວາມສຸກ ໄປສູ່ຄວາມສຸກ. ໃນການໃຫ້ທານເພິ່ນແບ່ງອອກເປັນສາມຢ່າງເດ້. ໜຶ່ງ ໃນວັດຖຸທີ່ເຮົາທານເດີ ວັດຖຸທີ່ເຮົາທານເປັນວັດຖຸທີ່ບໍລິສຸດ ບໍ່ໄດ້ລັກຂອງເຂົາມາທານ ບໍ່ໄດ້ປຸ້ນໄດ້ຈີ້ຂອງເຂົາມາທານ ແບບນີ້ ມັນຈະເປັນບຸນວັດຖຸທີ່ເຮົາທານນະ ວັດຖຸທີ່ບໍລິສຸດ. ອາຫານການກິນຄືກັນໄດ໋ ອາຫານການກິນຄືກັນຄືດຽວ. ສ່ວນຫຼາຍນະ ແຖວຊົນນະບົດບ້ານນອກບ້ານນາເຮົານີ້ ເຮັດໄຮ່ເຮັດນາຫຍັງຄືກັນເນາະ ແມ່ນໃຫ້ຖວາຍຍາຄູສັນກ່ອນ ວັດຖຸທີ່ບໍລິສຸດເດ້ ວັດຖຸທີ່ເຮົາທານເປັນວັດຖຸທີ່ບໍລິສຸດ. ບາດນີ້ຜູ້ໃຫ້ທານເດ້ ບາດຜູ້ໃຫ້ທານນີ້ເດີ ຜູ້ໃຫ້ທານນີ້ ໃຫ້ທານ ທານໄປແລ້ວ ຜູ້ໃຫ້ທານນັ້ນເດີ ຕ້ອງໃຈດີເດ້ ຕ້ອງໃຈດີ ທານໃຫ້ຄົນຂໍທານກໍຄືກັນ ຕ້ອງໃຈດີ ບໍ່ຖິ້ມໃຫ້ ບໍ່ໂຍນໃຫ້ ບໍ່ແກວ່ງໃຫ້ ດ້ວຍຄວາມໂມໂຫ ແລ້ວບໍ່ໄດ້ບຸນໃດເນາະ.